ເອົາ ພີ່ນ້ອງເອີຍ ເປີດພາບມາກະຕອນເຊົ້າຢູ່ທີ່ບ້ານບ່າວຕູນເອງ ພີ່ນ້ອງເອີຍ. ມື້ນີ້ແຫຼະບ່າວຕູນຕື່ນເຊົ້າເລີຍມື້ນີ້ ຕື່ນເຊົ້າໆມື້ນີ້ ເພາະວ່າມື້ວານນີ້ເມື່ອຍ ຮູ້ສຶກວ່າເມື່ອຍ ນອນໄວ ພີ່ນ້ອງ ນອນແຕ່ຫົວຄ່ຳ. ນ້ອງບອງເພິ່ນແຊັດມາຖາມວ່າຢູ່ໃສ ບໍ່ໄດ້ຕອບນ້ອງເພິ່ນເລີຍ ເພາະວ່າບ່າວຕູນນອນແຕ່ຫົວຄ່ຳ ບໍ່ໄດ້ມາຕອບນ້ອງມື້ເຊົ້ານີ້. ພີ່ນ້ອງເນາະ ເປີດພາບມາ ພາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ໄປພີ່ນ້ອງ ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ ກໍມາຖ່າຍມາອັບເດດເບິ່ງບັນຍາກາດຕອນເຊົ້າພີ່ນ້ອງ ຕອນເຊົ້າໆຢູ່ທີ່ບ້ານບ່າວຕູນເອງພີ່ນ້ອງເນາະ. ນີ້ ກໍຫຼາຍຄົນຫຼາຍຄົວກໍພາກັນອອກຮົ້ວອອກສວນພີ່ນ້ອງເອີຍ. ໂດຍສະເພາະຢູ່ເທິງກໍມີຄົນຫວຽດນີ້ ໜ້າຈະແມ່ນຄົນຫວຽດມາຂາຍເສື້ອຜ້າບໍ່ນີ້. ນີ້ບ້ານບ່າວຕູນ ປະມານນີ້ບ້ານ. ແລ້ວກະມື້ນີ້ນີ້ແມ່ນມື້ທີ່ທາງທີມງານຖົມດິນເພິ່ນຈະມາສືບຕໍ່ພາລະກິດແມ່ນມື້ນີ້ພີ່ນ້ອງເນາະ. ບ່າວຕູນກະບາງເທື່ອກະບໍ່ໄດ້ໄປທາງໃດ ກະຊິໂທໃຫ້ມັນແລ້ວມື້ນີ້ ແລ້ວກະຊິໂທບອກທາງທີມງານຊ່າງແດງ ໃຫ້ມາເລີຍ ໃຫ້ມາມື້ນີ້ເລີຍ ເພາະວ່າທາງທີມງານຖົມດິນເພິ່ນຈະມາຖົມມື້ນີ້ພີ່ນ້ອງເນາະ. ໃນກຸ່ມເລີຍ ກະບ່າວຕູນກະພໍດີໄດ້ຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ກະນີ້ພີ່ນ້ອງເນາະ ກະທາງອ້າຍບ່າວຕູນ ແລ້ວກະທາງແມ່ ເພິ່ນຊິໄປໃນເມືອງພີ່ນ້ອງເອີຍ ໄປຕະຫຼາດ. ກໍຄືນີ້ຄືພີ່ນ້ອງເຫັນເບຍ ອັນນີ້ເບຍກໍຄືມີນ້ອງສາວຂອງບ່າວຕູນ ຫຼືວ່າລູກສາວຂອງນ້ອງສາວຂອງພໍ່ ລູກສາວຂອງນ້ອງສາວຂອງພໍ່ ເພິ່ນເອົາຜົວພີ່ນ້ອງ ເອົາຜົວ ແລ້ວກະເວົ້າເລື່ອງຮີດຄອງປະເພນີ ແມ່ນທາງຄອບຄົວຂອງບ່າວຕູນ ຫຼືວ່າຄອບຄົວຂອງອ້າຍນ້ອງຂອງພໍ່ ຜູ້ທີ່ເຂົາເອີ້ນວ່າ ຮ້ອງຄ່າດອງຫັ້ນນະ ຮ້ອງຄ່າດອງ ແລ້ວກະເວລາໄປຫາກັນ ເວລາໄປຍາມວຽກຍາມງານຈັ່ງຊີ້ ຝ່າຍເຮົາກໍ ຝ່າຍເຮົາເພິ່ນເອີ້ນວ່າຝ່າຍຍິງ ຝ່າຍຍິງນີ້ຈະຊື້ເບຍ ຊື້ໄກ່ ຊື້ຊີ້ນ ປະມານນັ້ນ. ທາງຝ່າຍຊາຍມັນຈະມີເປັນຊີ້ນ ຢ່າງວ່າຊີ້ນໝູ ຊີ້ນຄວາຍ ຊີ້ນງົວບໍ່ ຈັ່ງຊີ້ ພີ່ນ້ອງເນາະ. ພໍດີແມ່ກະເພິ່ນວ່າບໍ່ມີເງິນ ບໍ່ມີເງິນຊິໄປຊື້ ພໍດີບ່າວຕູນກໍບໍ່ມີຄືກັນ ບ່າວຕູນເງິນ ເງິນທີ່ບ່າວຕູນມີປັດຈຸບັນນີ້ຄືເງິນທີ່ຄ່າສ້າງພີ່ນ້ອງ 12 ລ້ານ ຄ່າສ້າງ 12 ລ້ານ ຈຳເປັນລະບ່າວຕູນຊິຕິດໜີ້ຊ່າງກ່ອນ ຄ່າສ້າງ ຄ່າສ້າງ 2 ລ້ານ ເອີຍ ຄ່າສ້າງ 12 ລ້ານ ແລ້ວກະບ່າວຕູນວ່າຊິເອົາໃຫ້ແມ່ 2 ລ້ານ ລ້ານໜຶ່ງນີ້ໄວ້ໄປຊື້ ລ້ານໜຶ່ງໄວ້ໄປຊື້ນີ້ແຫຼະ ກໍບໍ່ແມ່ນແຕ່ແມ່ດອກ ກໍຮ່ວມກັນເລີຍກັບ ເພາະວ່າອ້າຍນ້ອງຂອງພໍ່ມີສາມຄົນ ກໍຮ່ວມກັນສາມຄົນເລີຍ ແຕ່ວ່ານີ້ກໍເຮົາ ຂອງເຮົາ ແລ້ວກະອີກລ້ານໜຶ່ງ ບ່າວຕູນຊິໃຫ້ແມ່ກໍໄປກວດໂຮງ ໄປສັກຢາ ໄປ ຄັນໃນກໍລະນີວ່າຖືກສົ່ງນ້ຳກໍສົ່ງນ້ຳ ເພາະວ່າເພິ່ນວ່ານັບແຕ່ໄປຫາໝໍມື້ນັ້ນຫັ້ນ ຮູ້ສຶກໄຄແດ່ ເພິ່ນວ່າ ບ່າວຕູນກໍວ່າຊິໃຫ້ເງິນຈຳນວນໜຶ່ງໃຫ້ເພິ່ນ ເພິ່ນໄດ້ໄປຊື້ ແລ້ວກະ ແລ້ວກະສຳລັບເງິນຖົມດິນ ກະບ່າວຕູນຊິເອົາເງິນຄ່າຊ່າງນັ້ນແຫຼະໃສ່ ເພາະວ່າບ່າວຕູນບໍ່ມີເງິນຊ່ວງນີ້ ຕອນນີ້ມີແຕ່ເງິນຄ່າຊ່າງ 12 ລ້ານຫັ້ນ. ເງິນຖົມດິນຫັ້ນກະຊິເອົາເງິນຄ່າຊ່າງຫັ້ນກ່ອນ ແລ້ວກະຊິຕິດໜີ້ຊ່າງເພິ່ນ ຊິຕິດໜີ້ຊ່າງ ຄິດວ່າຊິຕິດໜີ້ໄດ້ສ່ຳໃດ ຊິລອງເວົ້າກັບຊ່າງແດງເພິ່ນ ວ່າສຳລັບຄ່າຊ່າງແມ່ນບ່າວຕູນຊິຂໍຕິດໜີ້ກ່ອນ ສຳລັບຄ່າຊ່າງເພິ່ນ ແລ້ວກະຊ່າງແດງເພິ່ນຊິວ່າຈັ່ງໃດ. ຖ້າຊ່າງແດງເພິ່ນວ່າບໍ່ໄດ້ເດີນ້ອງ ຈັ່ງໃດກະຕ້ອງໄດ້ໃຫ້ ຈັ່ງໃດກະຕ້ອງໄດ້ໃຫ້ ກະຈຳເປັນບ່າວຕູນກະບາງທີກະຊິຫາຢືມເງິນເຂົາມາໃຊ້ກ່ອນ ເພາະວ່າບ່າວຕູນກະອາໄສແຕ່ເງິນນຳຢູທູບ ກະບໍ່ໄດ້ຫຼາຍ ຄືເດືອນນີ້ກະ ເດືອນນີ້ຊິບອກຕົງໆເລີຍ ເດືອນນີ້ເງິນຢູທູບທີ່ບ່າວຕູນຊິຮັບເດືອນນີ້ມີແຕ່ 300 ພີ່ນ້ອງ 300 ກະ 6 ລ້ານ ຖືວ່າຫຼາຍເດ້ ຫຼາຍລະ. ກະປົກກະຕິກະສ່ຳນັ້ນຫັ້ນແຫຼະພີ່ນ້ອງເອີຍ. ກະດຽວຊິຖ້າເບິ່ງ ຖ້າບໍ່ພໍຄ່າຊ່າງຕິດໜີ້ຈັກ 2 ເດືອນ ຫາເງິນໃສ່ຊ່າງເພິ່ນ. ໄປພີ່ນ້ອງ ໄປເອົາເງິນ ແລ້ວກະໃຫ້ແມ່ເພິ່ນ ເພິ່ນຢາກໄປຕະຫຼາດ ແລ້ວກະຢາກຈະຊື້ຢູກຊື້ຢາ. ແລ້ວກະມື້ນີ້ແມ່ນຖ້າທາງທີມງານຖົມດິນເລີຍ ມາຖົມດິນ. ຫຼັງຈາກທີ່ເພິ່ນຖົມແລ້ວກະຊິຈ່າຍເລີຍ. ສຳລັບຖົມດິນນີ້ ຕິດໜີ້ບໍ່ໄດ້ ເຮົາບໍ່ໄດ້ຮູ້ຈັກກັນ ບໍ່ໄດ້ສະໜິດ. ແຕ່ວ່າສຳລັບຊ່າງແດງ ຫຼືວ່າອ້າຍແດງ ກະຊິລອງເວົ້າ ພີ່ນ້ອງ ຊິລອງເວົ້າຫຼັງໄມອີກເທື່ອໜຶ່ງ ເພິ່ນຊິວ່າຈັ່ງໃດ ຖ້າບ່າວຕູນຂໍຕິດໜີ້. ໄປ ເອົາ ພີ່ນ້ອງເອີຍ ຕອນນີ້ກະອ້າຍຂອງບ່າວຕູນມາແລ້ວພຸ້ນ ລູກຂອງອາ ຂອງອາວ ນ້ອງຊາຍຂອງພໍ່ ພີ່ນ້ອງເອີຍ. ແຕ່ວ່າເພິ່ນເສຍແລ້ວ ບໍ່ມີໃຜຢູ່ແລ້ວນະ ອ້າຍນ້ອງຂອງພໍ່ ມີແຕ່ຍັງຄົນໜຶ່ງ ລູກຫຼ້າ ລູກຊາຍຫຼ້າ. ຕອນນີ້ມາ ແມ່ນີ້ມາແລ້ວ ພີ່ນ້ອງເອີຍ ກະຊິເອົາເງິນໃຫ້ແມ່ເພິ່ນເລີຍ. ທາງແມ່ເພິ່ນຊິຖາມຊິຊື້ຫຍັງແດ່. ເທົ່າໃດໂມຍ? ອາ ເຮົານີ້ມັນຕັກຊິເຮັດຫຍັງແດ່ 2 ລ້ານ? ເບຍ ປາຍ ເອົາໃສ່ ເອົາ ໂອ້ຍ ອັນນີ້ກໍຕ້ອງເຮັດແຕ່ແມວ. ເວົ້າພາສາລາວໜ່ອຍຕິ. ເສັ້ນ ເສັ້ນລ້ອມເສັ້ນ. ອະທິບາຍໄດ້ບໍ່ວ່າເປັນຫຍັງຕ້ອງຊື້ເບຍ ເປັນຫຍັງຕ້ອງຊື້? ຂຶ້ນເຮືອນ. ຂຶ້ນເຮືອນບໍ່? ໂດຍ. ໂອ້ ຄິດວ່າງານດອງ ບໍ່ແມ່ນເນາະ. ບໍ່ແມ່ນ. ບໍ່ຕູນລະວ່າງານດອງ. ກໍງານເນາະ. ອັນນີ້ເມຍຂອງອາວ. ເມຍຂອງອາວນີ້ງາມໆ. ອັນນີ້ ອັນນີ້ກໍ ອາວນີ້ຂີ້ຮ້າຍ ຂີ້ຮ້າຍ ອາວບໍ່ຕູນຂີ້ຮ້າຍອີ່ຫຼີ. ດຽວອະທິບາຍເຮົານີ້ ອະທິບາຍເບິ່ງ ຍ້ອນຫຍັງຈຶ່ງຊື້ເບຍ ຊື້ໄກ່ ຊື້ຊີ້ນ. ອະທິບາຍເດີ ອະທິບາຍບໍ່ເປັນ ບໍ່ເອົາເງິນໃຫ້ເດີ. ອະທິບາຍ. ໃຊ່ວ່າຊິເຂົ້າໂຮງໝໍ. ໂຮງໝໍກໍຢູ່ເຂົ້າ ອ້າຍ ມຶງກໍແຕ່ງໃຫ້ຂຶ້ນເຮືອນ. ຕາຍແລ້ວນັ້ນນີ້ ພີ່ນ້ອງເອີຍ. ໂອ້ຍ ນັກຮຽນໄປໂຮງຮຽນແລ້ວ. ໂອເຄ ເອົາ 2 ລ້ານເດີ ລອງນັບເບິ່ງ. ລ້ານໜຶ່ງນີ້ໃຫ້ໄປຊື້ອັນນີ້ ໄປຊື້ເບຍ ແລ້ວກໍໄປຫາລ້ານຊາວຫັ້ນ ອີກລ້ານໜຶ່ງນີ້ໄປໂຮງໝໍເດີ. ພໍແລ້ວບໍ່ ລ້ານດຽວນະ? ນັບ ນັບ. ถึงนั่งให้อยู่แดงกระยับ ก็เกลียดแต่งให้กูตาปัง ก็นี่ก็อยู่กูใส่ยาให้มัน เฮ้ยนะ ดาวดัก ອີນັບໃຫ້ໄດ້ເຍີ ຄົບຫຼືບໍ່ຄົບ? ນັບ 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 ເງິນນີ້ຄົບຫຼືບໍ່ຄົບ? ຂອບບໍ່? ລ້ານໜຶ່ງ ໄປຊື້ ໄປຮ່ວມງານເດີ ອີກລ້ານໜຶ່ງໄປຊື້ຢາເດີ. ຮະ? ຜູ້ໃດນີ້ ມັນໃຜນີ້? ຮະ? ໄປຊື້ຢາ ຖ້າພໍກໍແບ່ງໃຫ້ອີ່ມຽດນຳ ຖ້າບໍ່ພໍກໍບໍ່ຕ້ອງແບ່ງ. ບໍ່ມີເງິນຄືກັນ. ອີ່ຕົນຄືກັນນັ້ນແຫຼະ ແຕ່ວ່າບໍ່ມີເຮັດຈັ່ງໃດ? ມັນບໍ່ມີຊິເຮັດຈັ່ງໃດ? ອີ່ຕົນຄືກັນ ແຕ່ວ່າບໍ່ມີ. ອີ່ຕົນຄືກັນ ແຕ່ວ່າບໍ່ມີເງິນ. ເຈັບເປັນ. ເພິ່ນຊິເມືອ ນີ້ແຫຼະ ເພິ່ນຊິຂີ່ລົດອັນນີ້ເມືອ ພີ່ນ້ອງເອີຍ. ທາງແມ່ເພິ່ນຊິຂີ່ລົດຕອກໆນີ້ເມືອ. ເອົາ ໂອເຄ ພີ່ນ້ອງ ບ່າວຕູນຂໍອະທິບາຍອີກຄັ້ງເນາະ. ເມື່ອກີ້ນີ້ບ່າວຕູນອະທິບາຍບໍ່ຖືກ. ຄືບ່າວຕູນຄິດວ່າໄປຮ່ວມງານດອງ ບໍ່ແມ່ນ ກໍຄືທາງຫຼານສາວຫັ້ນ ຫຼານສາວຫັ້ນ ຂຶ້ນເຮືອນໃໝ່ ຂຶ້ນເຮືອນໃໝ່ ເພິ່ນໄດ້ໄປຮ່ວມງານ ໄປຮ່ວມງານຕາມປະເພນີ ກໍຄືຝ່າຍຍິງ ເອີ້ນວ່າຝ່າຍຍິງກໍຊື້ເຫຼົ້າ ຊື້ເບຍ ຊື້ນ້ຳຫວານ ຊື້ສິ້ນ ຊື້ແພນີ້ແຫຼະ ໄປຫາ ປະເທດທາງຫຼານສາວຫັ້ນ ເພິ່ນຈະຫາປະເພດສິ້ນ ຕົວຢ່າງວ່າສິ້ນງົວ ສິ້ນຄວາຍ ສິ້ນອັນນີ້ອັນນັ້ນ ເປັນເງິນ ເປັນເງິນວ່າຊັ້ນຊະ ເປັນເງິນໃຫ້ເຮົາ ປະມານນັ້ນຫັ້ນນະ. ກະບາງເທື່ອບ່າວຕູນອະທິບາຍບໍ່ຖືກ ກະຂໍໂທດຂໍອະໄພນຳຫຼາຍໆເດີ. ກະອະທິບາຍບໍ່ຖືກກະມີ ເພາະວ່າເຮົາເວົ້າຄວາມຊື່ ເວົ້າເລື່ອງຮີດເລື່ອງຄອງກະບໍ່ຄ່ອຍຮູ້ປານໃດພີ່ນ້ອງ. ອັນນີ້ກະໄປ ແລ້ວກະບ່າວຕູນກະເອົາເງິນໃຫ້ແມ່ເພິ່ນ. ທີ່ຈິງນີ້ປົກກະຕິບ່າວຕູນກະເອົາໃຫ້ ແຕ່ບ່າວຕູນບໍ່ເຄີຍຖ່າຍເດ້ ສຳລັບໃຫ້ແມ່ເພິ່ນ ສ່ວນໃຫ້ແມ່ບ່າວຕູນເອົາໃຫ້ຕະຫຼອດ ແຕ່ບໍ່ເຄີຍຖ່າຍ. ບາງເທື່ອກະໃຫ້ຫົວແສນບໍ ຈັ່ງຊີ້ ສີ່ຫ້າແສນ ເປັນລ້ານນີ້ກະມີ ແຕ່ວ່າບໍ່ເຄີຍຖ່າຍນະ. ບາງຄັ້ງມັນກະກະທັນຫັນ ບໍ່ມີເວລາຊິຈັບກ້ອງຖ່າຍເອົາ. ແລ້ວກະບ່າວຕູນຮູ້ສຶກວ່າຄັນເອົາເງິນໃຫ້ແມ່ແລ້ວກະຖ່າຍຄລິບ ມັນຢ້ານວ່າຄົນອື່ນຊິເບິ່ງວ່າເຮົາສາກພາບ ພີ່ນ້ອງເອີຍ. ເພາະສະນັ້ນໃນເວລາເອົາເງິນໃຫ້ແມ່ ແລະ ເອົາເງິນໃຫ້ອ້າຍນ້ອງຫັ້ນນະ ສຳລັບບ່າວຕູນເອງບໍ່ຈຳເປັນຕ້ອງຖ່າຍກະໄດ້. ບໍ່ຖ່າຍ ບ່າວຕູນບໍ່ເຄີຍຖ່າຍ ເວລາເອົາເງິນໃຫ້ອ້າຍນ້ອງອີ່ຫຍັງ ບໍ່ເຄີຍຖ່າຍ. ເຈົ້າ ໄປ ເອົາ ຕັດພາບມາ ກັບມາເບິ່ງໄກ່ພີ່ນ້ອງ ຢ່າຟ້າວເບື່ອ ຢ່າຟ້າວນາຍກັນແດ່ເດີພີ່ນ້ອງເອີຍ. ບ່າວຕູນກະຄົນໜຶ່ງທີ່ມັກລ້ຽງໄກ່. ແລ້ວກະຄລິບບ່າວເຈັບບໍ່ຮູ້ວ່າຕິດແດງຍ້ອນຫຍັງພີ່ນ້ອງເອີຍ ມື້ນັ້ນຍ້ອນຖ່າຍໄກ່ບໍ່ ໄກ່ຕີກັນ ຕິດແດງເລີຍຄລິບບ່າວເຈັບ. ນີ້ໄກ່ ໄກ່ທີ່ບ່າວຕູນຊື້ຫຼາຍສຸດແລ້ວພີ່ນ້ອງເອີຍ. ມັກ ເວົ້າເລື່ອງລ້ຽງໄກ່ມັກ. ພຸ້ນ ໄປແລ້ວພີ່ນ້ອງເອີຍ. ໂອ້ ໄກ່ບ່າວຕູນ ໂອ້ ຫ້າວຂະໜາດ. ໂອເຄພີ່ນ້ອງເອີຍ ກະສຳລັບຄລິບນີ້ກະບໍ່ໄດ້ຫຍັງຫຼາຍພີ່ນ້ອງເນາະ ກະບ່າວຕູນກະຊິໄດ້ມາເວົ້າເລື່ອງທາງທີມງານມາຖົມດິນໜ້ອຍໜຶ່ງ. ແຕ່ວ່າມື້ນີ້ແຫຼະເພິ່ນຊິມາຖົມ ຖ້າເພິ່ນບໍ່ໄດ້ຂາຍຫຍັງ ຖ້າບໍ່ມີຫຍັງປ່ຽນ. ຍັງບໍ່ທັນໄດ້ລ້າງໜ້າຊ້ຳ. ຖ້າເພິ່ນບໍ່ໄດ້ປ່ຽນຫຍັງ ກະມື້ນີ້ແຫຼະເພິ່ນຊິມາຖົມດິນ ແລ້ວກະໄດ້ເອົາເງິນເລັກນ້ອຍໃຫ້ແມ່ເພິ່ນ ເພາະໄດ້ໄປຕະຫຼາດຕະລີ ກະໄປຊື້ ໄປເຂົ້າໂຮງໝໍ ເພິ່ນວ່າ ນັບແຕ່ມື້ນັ້ນມາ ເພິ່ນວ່າຮູ້ສຶກໄຄແນ່ ຮູ້ສຶກໄຄແນ່ ບ່າວຕູນກໍດີໃຈເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບໄວ້ນີ້ກ່ອນ. ຂໍຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆເບິດສູ່ຄູ່ສູ່ຄົນ. ແລ້ວກໍຢ່າລືມຕິດຕາມ ມື້ນີ້ທາງທີມງານເຮົາໄດ້ໄປໃສແດ່ ບໍ່ວ່າແຕ່ບ່າວນົງ ບ່າວໂກ ບ່າວຕູນ ບ່າວເຈັບ ບ່າວຝົນ ທາງທີມງານເຮົາໄດ້ເຄື່ອນໄຫວໄປທາງໃດ ກໍຢ່າລືມຕິດຕາມໄປເບິ່ງນຳກັນ ແລ້ວກໍບາງເທື່ອກໍບໍ່ໄດ້ໄປນຳກັນຕະຫຼອດ ແຕ່ກໍຢາກຈະເຊີນຊວນພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນ ທາງທີມງານເຮົາໄດ້ໄປໃສແດ່ ໂດຍສະເພາະແມ່ນບ່າວເຈັບເພິ່ນລົງຄລິບບໍ່ໄດ້ພີ່ນ້ອງເອີຍ ເພິ່ນຕິດແດງ ເພິ່ນລົງຄລິບບໍ່ໄດ້ທິດໜຶ່ງພຸ້ນລະພີ່ນ້ອງເນາະ. ຕາມນັ້ນແຫຼະພີ່ນ້ອງເອີຍ ໄປເຈີກັນໃນຄລິບຕໍ່ໄປພີ່ນ້ອງ.